ວາມໝາຍ ແລະ ຄວາມເປັນມາຂອງວັນວິສາຂະບູຊາ. ວັນວິສາຂະບູຊາ ເປັນທັງວັນປະສູດ, ຕັດສະຮູ້ ແລະ ປະລິນິບພານ. ໃນແຕ່ລະວັນນັ້ນ ມີຄວາມໝາຍແຕກຕ່າງກັນ. ວັນປະສູດກໍຄືວັນພະອະພິສະວາຈາ. ເຮົາເປັນຜູ້ເລີດໃນໂລກ, ເຮົາເປັນຜູ້ຈະເລີນທີ່ສຸດໃນໂລກ, ເຮົາເປັນຜູ້ປະເສີດທີ່ສຸດໃນໂລກ. ຊາດນີ້ເປັນຊາດສຸດທ້າຍ, ຄວາມເກີດໃໝ່ຍ່ອມບໍ່ມີ. ພະໄຕປິດົກ ສະບັບຫຼວງ ພາສາໄທ 14/377/199. ວັນຕັດສະຮູ້ ຄືພະອຸທານຄາຖາ. ເມື່ອເຮົາຍັງບໍ່ພົບຍານ, ໄດ້ແລ່ນທ່ອງທ່ຽວໄປໃນວັດຕະສົງສານເປັນອະເນກະຊາດ, ສະແຫວງຫາຢູ່ເຊິ່ງນາຍປຸກເຮືອນ ຄືຕັນຫາຜູ້ສ້າງພົບ. ການເກີດແຕ່ລະຄັ້ງເປັນທຸກເລື້ອຍໄປ. ດູກ່ອນນາຍຊ່າງຜູ້ປຸກເຮືອນ, ເຮົາຮູ້ຈັກເຈົ້າເສຍແລ້ວ, ເຈົ້າເຮັດເຮືອນໃຫ້ເຮົາບໍ່ໄດ້ອີກ. ໂຄງເຮືອນທັງໝົດຂອງເຈົ້າ ເຮົາຫັກເສຍແລ້ວ. ລົບເຮືອນເຮົາກໍຮື້ເສຍແລ້ວ. ຈິດຂອງເຮົາເຖິງແລ້ວ ເຊິ່ງສະພາບອັນໃດປຸງແຕ່ງບໍ່ໄດ້ອີກຕໍ່ໄປ. ມັນໄດ້ເຖິງແລ້ວ ເຊິ່ງຄວາມໝົດໄປແຫ່ງຕັນຫາ ຄືພະນິບພານ. ວັນປະລິນິບພານ ພະປັດຊິມມະພຸດທະໂອວາດ. ດູກ່ອນພິກຂຸທັງຫຼາຍ, ບັດນີ້ເຮົາຂໍເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງທຳຄວາມບໍ່ປະໝາດໃຫ້ເຖິງພ້ອມເຖີດ. ນີ້ເປັນພະວາຈາມີໃນຄັ້ງສຸດທ້າຍຂອງພະຕະຖາຄົດເຈົ້າ. ວັນວິສາຂະບູຊາ ເປັນວັນທີ່ພະພຸດທະເຈົ້າປະສູດ. ຕາມພຸດທະປະຫວັດກ່າວວ່າ ເມື່ອພະນາງສິລິມະຫາມາຍາ ເຊິ່ງເປັນພະມະເຫສີຂອງພະເຈົ້າສຸດໂທທະນະ ແຫ່ງກຸງກະບິນລະພັດ ຊົງພະຄັນແກ່ຈວນຈະປະສູດ, ພະນາງໄດ້ປ່ຽນພະລາຊະຖານໄປປະທັບທີ່ກຸງເທວະທະຫະ ເພື່ອປະສູດບຸດໃນຕະກຸນຂອງພະນາງຕາມປະເພນີນິຍົມໃນສະໄໝນັ້ນ. ຂະນະສະເດັດແວ່ພັກຜ່ອນພະອິລິຍາບົດໃຕ້ຕົ້ນສາລະທີ່ສວນລຸມພິນີວັນ, ພະນາງກໍໄດ້ປະສູດພະໂອລົດໃຕ້ຕົ້ນສາລະນັ້ນ, ຊຶ່ງກົງກັບວັນເພັງເດືອນ 6 ກ່ອນພຸດທະສັກກະລາດ 80 ປີ. ພໍປະສູດໄດ້ກຸມານພຽງ 5 ມື້ ກໍໄດ້ຮັບການຖວາຍພະນາມວ່າ ສິດທັດຖະ ແປວ່າ ສົມປາດຖະໜາ. ເມື່ອຂ່າວການປະສູດແຜ່ໄປເຖິງອະສິຕະດາບົດ ນັກບວດຜູ້ອາໄສຢູ່ໃນອາສົມເທິງເຂົາຫິມາໄລ, ເຊິ່ງເປັນບຸກຄົນທີ່ມີຄວາມຄຸ້ນເຄີຍກັບພະເຈົ້າສຸດໂທທະນະ, ດາບົດຈຶ່ງຍ່າງໄປເຂົ້າເຝົ້າ ແລະ ເມື່ອເຫັນພະລາຊະກຸມານກໍທຳນາຍໄດ້ທັນທີວ່າ ນີ້ຄືຜູ້ຈະຕັດສະຮູ້ເປັນພະສຳມາສຳພຸດທະເຈົ້າ, ຊຶ່ງກ່າວພະຍາກອນວ່າ ພະລາຊະກຸມານນີ້ຈະບັນລຸພະສຳພັນຍຸຕະຍານ, ເຫັນແຈ້ງພະນິບພານອັນບໍລິສຸດຢ່າງຍິ່ງ, ຊົງຫວັງປະໂຫຍດແກ່ຊົນເປັນອັນຫຼາຍ, ຈະປະກາດທຳມະຈັກ ພົມມະຈັນຂອງພະກຸມານນີ້ຈັກແຜ່ຫຼາຍ, ແລ້ວຂາບລົງແທບພະບາດຂອງພະກຸມານ. ພະເຈົ້າສຸດໂທທະນະທອດພະເນດເຫັນເຫດການນັ້ນ, ຊົງຮູ້ສຶກອັດສະຈັນ ແລະ ປື້ມປີຕິເຖິງກັບສຸດພະອົງລົງອະພິວາດພະລາຊະກຸມານຕາມຢ່າງດາບົດ. ວັນວິສາຂະບູຊາ ເປັນວັນທີ່ພະພຸດທະເຈົ້າຕັດສະຮູ້ອະນຸດຕະລະສຳມາສຳໂພທິຍານ ຫຼັງຈາກອອກບວດໄດ້ 6 ປີ ຈົນເມື່ອພະຊົນມາຍຸໄດ້ 45 ພັນສາ. ເຈົ້າຊາຍສິດທັດຖະກໍໄດ້ຕັດສະຮູ້ເປັນພະພຸດທະເຈົ້າ ທີ່ໃຕ້ຮົ່ມໄມ້ສີມະຫາໂພ ຝັ່ງແມ່ນ້ຳເນລັນຊະລາ ເມືອງອຸລຸເວລາເສນານິຄົມ ໃນຕອນເຊົ້າມືດຂອງວັນພຸດຂຶ້ນ 15 ຄ່ຳ ເດືອນ 6 ປີລະກາ ກ່ອນພຸດທະສັກກະລາດ 45 ປີ. ປັດຈຸບັນສະຖານທີ່ຕັດສະຮູ້ແຫ່ງນີ້ເອີ້ນວ່າ ພຸດທະຄະຍາ ຊຶ່ງຕັ້ງຢູ່ເມືອງຄະຍາ ແຫ່ງລັດພິຫານຂອງປະເທດອິນເດຍ. ສິ່ງທີ່ຕັດສະຮູ້ຄືອະລິຍະສັດສີ່. ອະລິຍະສັດສີ່ ເຊິ່ງເປັນຄວາມຈິງອັນປະເສີດສີ່ປະການຂອງພະພຸດທະເຈົ້າ, ຊຶ່ງພະພຸດທະເຈົ້າໄດ້ສະເດັດໄປທີ່ຕົ້ນສີມະຫາໂພ ແລະ ໄດ້ຈະເລີນສະມາທິພາວະນາຈົນຈິດເປັນສະມາທິ, ເຊິ່ງຊະນະໄດ້ໝູ່ມານທັງມວນ. ຈົນເວລາຜ່ານໄປ, ພະອົງຊົງບັນລຸຮູບຊານ ຄືຍາມຕົ້ນໄດ້ບັນລຸບຸບເພນິວາສານຸສະຕິຍານ ຄືໄດ້ລະນຶກຊາດໃນອະດີດທັງຂອງຕົນ ແລະ ຂອງຜູ້ອື່ນໄດ້. ຍາມສອງ ໄດ້ບັນລຸຈະຕຸປາປະຍານ ຄືໄດ້ຮູ້ແຈ້ງການເກີດ ແລະ ດັບຂອງສັບພະສັດທັງຫຼາຍ ດ້ວຍການມີຕາທິບ ສາມາດເຫັນການຈຸຕິ ແລະ ອຸບັດຂອງວິນຍານທັງຫຼາຍ. ຍາມສາມ ຫຼື ຍາມສຸດທ້າຍ ໄດ້ບັນລຸອາສາວະຂະຍະຍານ ຄືຮູ້ວິທີກຳຈັດກິເລດດ້ວຍອະລິຍະສັດສີ່ ທຸກ ສະມຸໄທ ນິໂລດ ມັກ. ໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າໃນຄືນວັນເພັງເດືອນ 6 ຊຶ່ງຂະນະນັ້ນພະພຸດທະອົງມີພະຊົນມາຍຸໄດ້ 35 ພັນສາ. ວັນວິສາຂະບູຊາ ເປັນວັນທີ່ພະພຸດທະເຈົ້າສະເດັດເຂົ້າສູ່ປະລິນິບພານ ດັບສັງຂານ. ເມື່ອພະພຸດທະເຈົ້າໄດ້ຕັດສະຮູ້ ແລະ ສະແດງທຳເປັນເວລານານເຖິງ 45 ປີ ຈົນມີພະຊົນມາຍຸໄດ້ 80 ພັນສາ, ໄດ້ປະທັບຈຳພັນສາຢູ່ທີ່ເວລຸຄາມ ໃກ້ເມືອງເວສາລີ ແຄວ້ນວັດຊີ. ໃນລະຫວ່າງນັ້ນເພິ່ນປະຊວນຢ່າງໜັກ. ເມື່ອເຖິງວັນເພັງເດືອນ 6 ພະພຸດທະອົງກັບພະພິກຂຸສົງທັງຫຼາຍກໍໄປຮັບ ພັດຕາຫານບິນທະບາດທີ່ເຮືອນຂອງທ້າວຈຸນທະຕາມຄຳຂໍນິມົນ. ພະອົງໄດ້ສະເຫວີຍສຸກອນມັນດາວະທີ່ທ້າວຈຸນທະຕັ້ງໃຈເຮັດຖວາຍ. ຫຼັງຈາກນັ້ນກໍເກີດອາພາດລົງ, ແຕ່ໄດ້ອົດກັ້ນມຸ່ງສະເດັດໄປຍັງເມືອງກຸສິນາລາ, ປະທັບທີ່ປ່າສາລະເພື່ອສະເດັດດັບຂັນປະລິນິບພານ. ເມື່ອເຖິງຍາມສຸດທ້າຍຂອງຄືນນັ້ນ, ພະພຸດທະອົງກໍຊົງປະທານປັດສິມມະໂອວາດວ່າ, ດູກ່ອນພິກຂຸທັງຫຼາຍ, ອັນວ່າສັງຂານທັງຫຼາຍຍ່ອມມີຄວາມເສື່ອມສະຫຼາຍໄປເປັນທຳມະດາ. ທ່ານທັງຫຼາຍຈົ່ງຍັງກິດທັງປວງອັນເປັນປະໂຫຍດຂອງຕົນ ແລະ ປະໂຫຍດຂອງຜູ້ອື່ນໃຫ້ບໍລິບູນດ້ວຍຄວາມບໍ່ປະໝາດເຖີດ. ດູກ່ອນອານົນ, ທຳມະ ແລະ ວິໄນທີ່ເຮົາໄດ້ເທດສະໜາໄວ້ແລ້ວ, ບັນຍັດໄວ້ແລ້ວແກ່ທ່ານທັງຫຼາຍ, ທຳມະວິໄນນັ້ນຈະເປັນສາສະດາຂອງຄົນທັງຫຼາຍ ຍາມເມື່ອເຮົາໄດ້ລ່ວງລັບໄປແລ້ວ. ຫຼັງຈາກນັ້ນກໍສະເດັດດັບຂັນປະລິນິບພານໃນລາຕີເພັງເດືອນ 6 ນັ້ນແລ. ຫຼັກທຳທີ່ສຳຄັນໃນວັນວິສາຂະບູຊາ ທີ່ຄວນນຳມາປະຕິບັດໃນວັນວິສາຂະບູຊາ, ພຸດທະສາສະນິກະຊົນທັງຫຼາຍຄວນຍຶດໝັ້ນໃນຫຼັກທຳ, ຊຶ່ງຫຼັກທຳທີ່ນຳມາປະຕິບັດໃນວັນວິສາຂະບູຊາໄດ້ແກ່ ໜຶ່ງ ຄວາມກະຕັນຍູກະຕະເວທີ ຄືການຮູ້ຄຸນຄົນ ເປັນຄຸນນະທຳທີ່ຄູ່ກັບຄວາມກະຕະເວທີ, ຊຶ່ງໝາຍເຖິງການຕອບແທນຄຸນທີ່ມີຜູ້ເຮັດໄວ້. ຄວາມກະຕັນຍູ ແລະ ຄວາມກະຕະເວທີນີ້ເປັນເຄື່ອງໝາຍຂອງຄົນດີ, ເຮັດໃຫ້ຄອບຄົວ ແລະ ສັງຄົມມີຄວາມສຸກ. ຊຶ່ງຄວາມກະຕັນຍູກະຕະເວທີນັ້ນສາມາດເກີດຂຶ້ນໄດ້ກັບທັງບິດາ, ມານດາ ແລະ ລູກ, ຄູອາຈານກັບນັກຮຽນ, ນາຍຈ້າງກັບລູກຈ້າງ ແລະ ອື່ນໆ. ໃນພະພຸດທະສາສະໜາປຽບພະພຸດທະເຈົ້າດັ່ງກັບບຸບພະກາລີ ຜູ້ຊີ້ໃຫ້ເຫັນທາງຫຼຸດພົ້ນແຫ່ງຄວາມທຸກ. ດັ່ງນັ້ນ, ພຸດທະສາສະນິກະຊົນຈຶ່ງຄວນຕອບແທນດ້ວຍຄວາມກະຕັນຍູກະຕະເວທີ ດ້ວຍການທະນຸບຳລຸງພະພຸດທະສາສະໜາ ແລະ ຮັກສາພະພຸດທະສາສະໜາໃຫ້ຢູ່ສືບໄປ. ສອງ ອະລິຍະສັດສີ່ ຄືຄວາມຈິງອັນປະເສີດສີ່ປະການ ທີ່ພະພຸດທະເຈົ້າຊົງຕັດສະຮູ້ໃນວັນວິສາຂະບູຊາ ໄດ້ແກ່ ທຸກ ຄືບັນຫາຂອງຊີວິດ, ສະພາວະທີ່ທົນໄດ້ຍາກ, ທຸກຂັ້ນພື້ນຖານປະກອບມີການເກີດ, ແກ່, ເຈັບ ແລະ ຕາຍ, ລ້ວນເປັນສິ່ງທີ່ທຸກຄົນຕ້ອງປະເຊີນ. ສະມຸໄທ ຄືຕົ້ນເຫດຂອງບັນຫາ ຫຼື ສາເຫດຂອງການເກີດແຫ່ງຄວາມທຸກ, ເຊິ່ງສາເຫດສ່ວນໃຫຍ່ຂອງບັນຫາກໍ່ໃຫ້ເກີດຄວາມທຸກແມ່ນມາຈາກຕັນຫາ ອັນໄດ້ແກ່ຄວາມຢາກໄດ້ຕ່າງໆຢ່າງບໍ່ມີທີ່ສິ້ນສຸດ. ນິໂລດ ຄືຄວາມດັບທຸກ, ເປັນສະພາບທີ່ຄວາມທຸກໝົດໄປ, ເປັນຕົ້ນແມ່ນການດັບກິເລດ, ຕັນຫາ, ອຸປາທານ. ມັກ ຄືຫົນທາງທີ່ນຳໄປສູ່ການດັບທຸກ, ເປັນການປະຕິບັດເພື່ອແກ້ບັນຫາຕ່າງໆ, ເຊິ່ງປະກອບມີແປດປະການ ໄດ້ແກ່ ຄວາມເຫັນຊອບ, ດຳລິຊອບ, ວາຈາຊອບ, ກະທຳຊອບ, ລ້ຽງຊີບຊອບ, ພະຍາຍາມຊອບ, ລະນຶກຊອບ ແລະ ການຕັ້ງຈິດໝັ້ນທ່ຽງໂດຍຊອບ. ເຈັດ ຄວາມບໍ່ປະໝາດ. ຄວາມບໍ່ປະໝາດຄືການມີສະຕິຕະຫຼອດເວລາ, ບໍ່ວ່າຈະເຮັດອັນໃດ, ເວົ້າອັນໃດ, ຄິດອັນໃດ, ລ້ວນຕ້ອງໃຊ້ສະຕິ, ເພາະສະຕິຄືການລະນຶກໄດ້. ການລະນຶກໄດ້ຢູ່ສະເໝີຈະເຮັດໃຫ້ເຮົາໃຊ້ຊີວິດຢ່າງບໍ່ປະໝາດ, ຊຶ່ງຄວາມປະໝາດນັ້ນຈະເຮັດໃຫ້ເກີດບັນຫາຫຍຸ້ງຍາກຕາມມາ. ດັ່ງນັ້ນ, ໃນວັນວິສາຂະບູຊານີ້, ພຸດທະສາສະນິກະຊົນຈະພາກັນນ້ອມລະນຶກເຖິງຄຸນພະພຸດທະເຈົ້າ, ພະທຳ ແລະ ພະສົງ ດ້ວຍຄວາມມີສະຕິ. ວັນວິສາຂະບູຊາ ນັບວ່າເປັນວັນທີ່ມີຄວາມສຳຄັນສຳລັບພຸດທະສາສະນິກະຊົນທຸກຄົນ, ເປັນວັນທີ່ມີການເຮັດພິທີພຸດ ທະບູຊາ ເພື່ອເປັນການນ້ອມລະນຶກເຖິງພະວິສຸດທິຄຸນ, ພະປັນຍາທິຄຸນ ແລະ ພະມະຫາກະລຸນາທິຄຸນຂອງພະສຳມາສຳພຸດທະເຈົ້າ ທີ່ມີຕໍ່ມວນມະນຸດ ແລະ ສັບພະສັດ, ທັງເປັນການລະນຶກເຖິງເຫດການອັນໜ້າອັດສະຈັນທັງສາມປະການທີ່ໄດ້ບັງເກີດໃນວັນດຽວກັນ ແລະ ນຳຫຼັກທຳຄຳສັ່ງສອນຂອງພະພຸດທະອົງມາເປັນແນວທາງການປະຕິບັດໃນການດຳລົງຊີວິດຕໍ່ໄປ.